ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນຊ່ວງທ່ຽງໆຂອງວັນທີ 1 ມີນາຄົມ 2568 ເນາະທຸກຄົນ. ຕອນນີ້ສາວລາວກະເອົານ້ອງຄວາຍເຂົ້າຮົ່ມແລ້ວເປັນທີ່ລຽບຮ້ອຍເນາະທຸກຄົນ, ເພາະວ່າແດດແຮງແຮງ ແດດປ່ຽງຄັກແນ່ເນາະ. ແລ້ວກະສາວລາວມີເລື່ອງທີ່ຊິພາທຸກຄົນໄປເບິ່ງເນາະທຸກຄົນ, ໄປເບິ່ງບ່າວກຸ້ງນຳກັນວ່າລາວເຮັດອີ່ຫຍັງເນາະ. ລາວຄືລົງທຶນຄັກແນ່ແທ້, ຊຸດນີ້ລາວຄືລົງທຶນແບບໃຊ້ເງິນຢ່າງຫຼວງຫຼາຍ, ໃຊ້ແບບບໍ່ຄິດເລີຍເນາະ. ທຸກຄົນວ່າລາວລົງທຶນອີ່ຫຍັງ? ດຽວສາວລາວຈະພາໄປເບິ່ງ, ບໍ່ຮູ້ວ່າຈະຄຸ້ມຫຼືບໍ່ຄຸ້ມກັບການລົງທຶນຄັ້ງນີ້ເນາະ, ຈະເສຍໃຈຫຼືຈະດີໃຈໃນພາຍຫຼັງເນາະ. ເຮົາກະຕ້ອງໄປເບິ່ງນຳກັນວ່າມັນຄືອີ່ຫຍັງທີ່ບ່າວກຸ້ງລົງທຶນໄປ ແລ້ວກະໃຊ້ເງິນຫຼາຍທີ່ສຸດເນາະ. ໄປ ດຽວສາວລາວຈະພາໄປເບິ່ງ. ພຸ້ນເດ້ ລົງທຶນຊື້ເຂົ້າໂພດໝັກຕັ້ງວ່າ 100 ກະສອບ ໃນຈຳນວນເງິນ 5,000 ບາດເນາະ. ໂອ້ ເອົາລົງຂ້າງ ເອົາໄວ້ຂ້າງຫ້ອງນ້ຳເນາະທຸກຄົນ 100 ກະສອບພຸ້ນນະ. ນີ້ເຮັດເພື່ອຊຸມນີ້ ເບິ່ງລະບາດນີ້ ອັນນັ້ນລະແນວກິນ. ອັນຄັກແນ່ ແນ່ ເອົາ 60 ບໍ່ແມ່ນບໍ່? ແມ່ນ ໄປຖາມລາວຢູ່ ລາວວ່າ ບ່າວກຸ້ງລົງທຶນໜັກບໍ່? ລົງທຶນຄັກບໍ່? ສັ່ງເຂົ້າໂພດໝັກມາຕັ້ງວ່າ 100 ກະສອບພຸ້ນ ໃນລາຄາ 5,000 ບາດ. ລິ ໂອ້ຍ ໄປດົມຄັກແນ່ເນາະ. ອັນນັ້ນລະແນວກິນ ຕຸນໄວ້ຍາມບໍ່ມີຫຍ້າສົດໃຫ້. ມາ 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 ໂອ້ຍ ຄັກແທ້ແລ້ວ ບາດນີ້ບໍ່ຍາກໄປຫາທາງອື່ນແລ້ວບາດນີ້. ຊື້ມາຕຸນໄວ້ຕັ້ງວ່າ 100 ກະສອບພຸ້ນນາ ລົງທຶນຄັກແນ່. ກິນໄດ້ໝົດປີ. ມື້ນີ້ກະວັນທີ 1 ເນາະ ວັນທີ 1 ມີນາ ເອົາລົງວັນທີ 1 ມີນາ ບໍ່ຮູ້ວ່າຊິກິນໄດ້ຈັກມື້ເນາະ. ຕັ້ງວ່າ 100 ກະສອບ ຊິກິນໄດ້ທັງປີບໍ່ ຫຼືວ່າຈັ່ງໃດ ຊິກິນໄດ້ຈັກມື້ຈັກເດືອນ. ໄປ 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 ໄປຫາໝູ່ໄປ. ມີແຕ່ພີ່ນ້ອງເບິດນີ້ແຫຼະ ຕັດຢາງຢູ່ແລ້ວນີ້. ຊຸມພໍ່ເຖົ້າແກ່ ລຸງຕີ ລຸງຕີເຮົາແມ່. ດຽວສາວລາວຈະໄປເອົາເຂົ້າໂພດໝັກມາໃຫ້ລູກໆກິນເນາະທຸກຄົນ ເພາະວ່າລູກໆກະພາກັນນອນຖ້າກິນແລ້ວເນາະ. ໄປ ນອນຖ້າກິນແລ້ວ. ບິດຊຸໂຕນັ້ນລະ. ຜູ້ໃດບໍ່ໃຫ້ກິນດຽວນີ້ ບໍ່ໃຫ້ກິນ ຊື້ມາໃຫ້ຫຍັງ? ຊື້ມາທຳໄມ? ໂອ້ຍ ໂອ້ຍ ນີ້ກິນຫຼາຍກວ່າໝູ່ຫວາ. ເລີຍບາດນີ້ ພັກເລື່ອງກິນເລື່ອງໃຫຍ່. ໃຫ້ກິນຢູ່ດອກເຂົ້າ ກິນເຂົ້າ. ກິນນ້ອຍໆເດ ບໍ່ໄປກິນບໍ່? ຮະ ໄປກິນນຳອ້າຍໄປ. ໂອ້ຍ ແຊບບໍ່? ແຊບບໍ່ໄມ? ຂວັນໄປອາບຂີ້ຕົມມາແຕ່ໃສ? ຈັບໃຫ້ອາບນ້ຳກະຈັບອາບບໍ່ໄດ້ຫວາ ແລ່ນຢ່າງດຽວ ແລ່ນຢ່າງດຽວ ຖືກນ້ຳລະແລ່ນຢ່າງດຽວ. ໄປເລີຍ ໄປ ໄປ ອາບນ້ຳໃຫ້ເໝິດຊຸໂຕແລ້ວເນາະທຸກຄົນ. ອາບໃຫ້ເໝິດຊຸໂຕແລ້ວ ບາດນີ້ເອົາໃຫ້ກິນສອບໜຶ່ງຫານສາມເນາະ ໜຶ່ງກະສອບຫານສາມ. ບາດນີ້ບໍ່ຮູ້ວ່າຊິກິນໄດ້ຈັກມື້ເນາະ. ດຽວສາວລາວຈະອັບເດດໃຫ້ເບິ່ງວ່າ 100 ກະສອບກັບຄວາຍສາມໂຕນີ້ຊິກິນໄດ້ຈັກມື້ ຈັກເດືອນ ຈັກປີເນາະ. ຄອຍຕິດຕາມໄປເລື້ອຍໆ ດຽວຈະອັບເດດໄປໃຫ້ເບິ່ງເນາະ. ຕອນນີ້ສາວລາວຈະຂໍຕົວໄປຫານັ່ງຢູ່ຮົ່ມທ່າເນາະທຸກຄົນ ໄປເນາະ ໄປນັ່ງພັກຜ່ອນເນາະ ພັກທ່ຽງ ພັກເບຣກ ເພາະວ່າລູກໆກະພາກັນກິນ ກິນແລ້ວກະຊິພາກັນນອນເວັນ. ສາວລາວກະຊິໄດ້ໄປນັ່ງພັກຜ່ອນຢູ່ເປພຸ້ນແຫຼະເນາະ ທີ່ປະຈຳການຂອງສາວລາວ. ໂອ້ຍ ຮ້ອນ ບໍ່ຮູ້ວ່າຊິຄຸ້ມຄ່າບໍ່ເນາະ ກັບການລົງທຶນຂອງເບົາກຸ້ງນີ້ເນາະ ບໍ່ຮູ້ຄືກັນ. ຖ້າຖາມວ່າຄຸ້ມບໍ່ ກໍບໍ່ຄຸ້ມລະ ແຕ່ວ່າໃຈມັນມັກເນາະ ໃຈມັນຢາກໃຫ້ກິນ ໃຫ້ໄດ້ກິນກະ ມັນຄືຈັ່ງໃດ ມັນຄືກຳໄລທາງຈິດໃຈເນາະ. ເຖິງແມ້ວ່າຊິຂາດທຶນກໍບໍ່ເປັນຫຍັງ ຂໍໃຫ້ໃຈມີຄວາມສຸກ. ຄົນທີ່ລ້ຽງນີ້ກໍບໍ່ລຳບາກ ຫາກ່ຽວຫຍ້າກ່ຽວຍຸງເນາະ. ບໍ່ຮູ້ວ່າຊິໄປກ່ຽວຢູ່ໃສ ເພາະວ່າແຫ້ງແລ້ງຫຼາຍເນາະ. ເພາະວ່າເລີ່ມແຫ້ງແລ້ງແລ້ວ ບໍ່ມີໝ່ອງໄປກ່ຽວຫຍ້າສົດໃຫ້ມັນກິນ ກະຈຳເປັນຕ້ອງລົງທຶນເນາະ. ໄປ ເວົ້າລະກະໄປນັ່ງຢູ່ຮົ່ມທ່າກ່ອນ ດຽວຈະພາຍ່າງໄປເບິ່ງແຕ່ລະໂຕວ່າກິນດີບໍ່ເນາະ ລະກະໄປພັກຢູ່ຮົ່ມນຳກັນ. ສຳພາດອ້າຍປີໃໝ່ດູ ເປັນຈັ່ງໃດ? ຮະ ເປັນຈັ່ງໃດລົດຊາດເຂົ້າໂພດໝັກ ແຊບບໍ່ ຫຼືຈັ່ງໃດ? ບໍ່ແຊບກໍບອກເດີ ຊິໄດ້ຂາຍໃຫ້ໂຕອື່ນ. ຢ່າຢຽບນາ ຢ່າຢຽບນາ. ກິນດີຢູ່ເນາະທຸກຄົນ ເບິ່ງ. ໂອ້ ຊົ່ວຊິກິນນີ້ໃຊ້ເວລາອາທິດກວ່າ 2 ອາທິດຈັ່ງຄ່ອຍກິນດີປົກກະຕິເນາະ. ອາທິດໜຶ່ງເຕັມໆ ຄືບໍ່ພາກັນກິນເລີຍເນາະ. ປາດ ສາວລາວຈົນຕົກໃຈ. ພໍໄດ້ກິນແລ້ວກະກິນດີເນາະ ບໍ່ຫິບໍ່ຕິ. ໄປເບິ່ງແມ່ນາງກ່ອນ. ແມ່ນາງເປັນຈັ່ງໃດລະແມ່ນາງເອີຍ? ໄດ້ກິນເຂົ້າໂພດໝັກ ຖືວ່າໂຊກດີແລ້ວແຫຼະທີ່ໄດ້ກິນເນາະ. ເປັນຈັ່ງໃດ ແຊບບໍ່ລະ? ໂອ້ໂຫຍ ຕິດດັງຕິດຈະມູກເລີຍ. ສົງໄສແຊບແມ່ນບໍ່? ແຊບກໍກິນຫຼາຍໆ ມີນ້ຳນົມໃຫ້ນ້ອງຂອງຂວັນກິນ. ລ້ຽງລູກໃຫ້ມັນໃຫຍ່ໆ ສູງໆ ເນາະ ງາມໆ. ມີລູກສາວແລ້ວ ປີໜ້າກໍມີລູກສາວໃຫ້ອີກເດີ. ຢ່າເອົາເດີລູກຊາຍ ເພາະວ່າມີອ້າຍປີໃໝ່ແລ້ວ ເຂົ້າໃຈບໍ່? ຟັງໃຫ້ມັນຮູ້ເລື່ອງເດີ. ປາດ ນ້ອງຂອງຂວັນມາຖູໃສ່ແມ່ມັນແໝ. ຈັບອາບນ້ຳຈັ່ງໃດກໍບໍ່ໄດ້ ແລ່ນຢ່າງດຽວ. ເອົາຂີ້ຕົມມາຖູໃສ່ແມ່ນາງ. ເອົາ ກິນ ກິນ ກິນ. ຊິໃຫ້ເບິ່ງສະພາບນ້ອງຂອງຂວັນ. ໂອ້ ສະລະອຸກໃຈ ແມ່ລະອຸກໃຈນຳເດ້. ອີຫຼ້າເຮັດອີ່ຫຍັງນະ? ໂອ້ຍ ຂີ້ຕົມເຕັມຕາເລີຍ. ເດັກນ້ອຍຢາກນອນແລ້ວລະ. ພຸ້ນນະ ອີຫຼ້າໄປຫຼິ້ນຂີ້ຕົມຢູ່ໃສ? ໄປຫຼິ້ນຢູ່ໃສ? ຄືຂີ້ດື້ແທ້? ແຮ່ງໃຫຍ່ແຮ່ງຂີ້ດື້ບໍ່? ເບິ່ງຂົນຕານະ ເຂົາບໍ່ໄດ້ຕິດຂົນຕາສີຂາວຊີ້ດອກ ເຂົາຕິດຂົນຕາສີດຳງໍໆ ງອນໆ. ອີ່ຫຍັງຂົນຕາປິດຕາບໍ່ເຫັນທາງລະ. ຮະ ເອົາ ນອນ ນອນ ນອນເວັນເດີອີຫຼ້າເດີ. ນອນເວັນນະ ເຂົ້າໃຈບໍ່? ເຂົ້າໃຈບໍ່? ໃຫ້ນອນເວັນ ນອນ ໃຫຍ່ໄວໆ ສູງໆ ໄວໆ ເດີ. ມາເບິ່ງເອື້ອຍລິດູ ເອື້ອຍມະລິຂອງເຮົາດູ ເປັນຈັ່ງໃດລິ? ຄືກິນບໍ່ເບິ່ງໝູ່ແທ້ ຄືກົ້ມກິນຢ່າງດຽວແທ້ ແຊບບໍ່ລະ? ແຊບບໍ່? ອາຍ ຂອງແພງ ແຊບບໍ່ລະ? ກິນຂອງແພງ ແຊບຢູ່ຊິວ່າ ແຊບຈົນວ່າບໍ່ປາກບໍ່ເວົ້າ. ໂອ້ ພຸ້ນເດີ ກິນແລ້ວນອນເວັນເດີ ດຽວແມ່ໄປນອນເວັນກ່ອນ ແມ່ກໍຊິນອນເວັນຄືກັນ. ແລ່ນໄປຫາແມ່ລະ ອີຂວັນ ອີນ້ອງຂວັນໃຈ ນ້ອງຂອງຂວັນຂອງເຮົາ. ທຸກຄົນ ຕອນນີ້ລູກໆ ສາວລາວກໍພາກັນກຳລັງກິນເຂົ້າໂພດໝັກເນາະ ອາຫານເສີມໃໝ່ໆ ເນາະທຸກຄົນ. ອີ່ຫຍັງທີ່ມັນໃໝ່ໆ ມັນຈະມັກຈະແຊບສະເໝີເນາະທຸກຄົນ ແຊບທີ່ສຸດເນາະ. ບໍ່ຮູ້ວ່າຊິຄຸ້ມຄ່າຫຼືບໍ່ຄຸ້ມຄ່າເນາະທຸກຄົນ ກັບການລົງທຶນຄັ້ງນີ້ເນາະ. ເຂົ້າໂພດໝັກໃນຈຳນວນ 100 ກະສອບ ລະກະໃນລາຄາ 5,000 ບາດເນາະ ເອົາລົງມື້ວັນທີ 1 ມີນາຄົມ 2568 ເນາະ. ຕ້ອງເບິ່ງໄປນຳກັນ ບໍ່ຮູ້ວ່ານ້ອງຄວາຍຈະກິນໄປໄດ້ຈັກມື້ ຈັກເດືອນ ຈັກປີເນາະ. ດຽວສາວລາວອັບເດດໃຫ້ເບິ່ງໄປເລື້ອຍໆ. ເອົາ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.